ຢູ່ພຸ້ນບໍ່? ໂດຍ. ເນາະ. ໂອ້ ໃຄຢູ່ດິນອ່ອນເນາະ. ດິນອ່ອນດີຢູ່. ດິນນິ້ມຢູ່ ຢູ່. ແລ້ວທີ່ຊິປະ ປະຈ້ະ. ເອົາໄມ້ໄປແລ້ວ. ນີ້ເດ້ເນາະ ອັນນີ້ມີແຕ່ໝອກຂະນົວຂະນົວແທ້ນີ້ພີ່ນ້ອງເອີຍ. ແຕ່ວ່າສີລົມໆເດ້ ລົມອອກມາບຶບບັບບຶບບັບນະພີ່ນ້ອງເນາະ. ເອົາ ມາແລ້ວບັດນີ້ພີ່ນ້ອງເນາະ ທາງຊ່າງເຮົາ. ໂອ້ ໂດຍໆ ເອົາ ແຫຼະເນາະ ມາແລ້ວພີ່ນ້ອງເອີຍ ກຳລັງດຳເນີນການຢູ່. ອ່ະ ມາພີ້ກໍໄດ້ແມ່ນເບິ່ງ. ອ່ະ ນະ ແລະພີ່ນ້ອງເດີເນາະ ກາບສະບາຍດີ ແລະສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມາພົບມາເຈີກັນມື້ນີ້ເປັນວັນອາທິດ. ມື້ວານນີ້ກະທັງແຮ່ທັງຊາຍເນາະ. ໂດຍ. ປູນພີ່ນ້ອງມາສັ່ງກະຄົບຮຽບຮ້ອຍແລ້ວເນາະ. ໂດຍ. ແຕ່ວ່າລົງໝ່ອງກໍບໍ່ໄດ້ໄກປານໃດເນາະ. ຕອນທີແລກເຂົາວ່າຊິລົງນີ້ ບັດມັນຢ້ານມັນອັນນີ້ແຫຼະພີ່ນ້ອງ ລົດເຂົ້າບໍ່ໄດ້ເນາະ ກໍເລີຍຈຳເປັນຕ້ອງລົງຝາກໄວ້ເຮືອນໃຫ້ເຂົາເຈົ້າຫັ້ນ ແຕ່ວ່າມັນກໍໃກ້ຢູ່ເນາະ. ໂດຍ. ຕັດມາມື້ນີ້ພີ່ນ້ອງເນາະ ທາງກໍ່ສ້າງມາດຳເນີນການແລ້ວເນາະພີ່ນ້ອງເນາະ ກຳລັງວັດ ກຳລັງເຄິ່ງຢູ່ນີ້ແຫຼະພີ່ນ້ອງເນາະ ເພາະວ່າຊິໄດ້ເຄິ່ງໄວ້ມື້ນີ້ນີ້ ເພາະວ່າອັນເຮືອນຊົງສະໄຕນີ້ນະ ມັນເປັນແບບຕາມຂັ້ນຕອນເນາະ. ບໍ່ໄດ້ແບບວ່າເຮັດດຳເນີນການໄດ້ເລີຍນະພີ່ນ້ອງເອີຍ. ຕາມຂັ້ນຕອນກໍຄື ມື້ນີ້ອາດຈະໄດ້ເຄິ່ງແວບ ແລ້ວກະເທປູນໄວ້ ແລ້ວກະຖ້າວ່າມັນແຂງໂຕມື້ນີ້ ໂດຍ. ມື້ອື່ນເນາະ ຫຼືວ່າວັນອັງຄານ ອັນນີ້ກໍດຽວຊິຖາມທາງແມ່ນ້ອງເອິງ ເປັນມື້ດີມື້ໃດມື້ງາມສຳລັບທາງຈະຍໍຕັ້ງເສົາໄວ້. ໂດຍ. ເນາະ ອັນນີ້ກໍເບິ່ງຕົວຈິງນຳກັນພີ່ນ້ອງເອີຍ ເພາະວ່າຕັ້ງເສົາໄວ້ ແລ້ວກໍລໍມັນແຂງໂຕ ແລ້ວກໍຈັກສອງມື້ເຕັມທີ່ ກໍແລ້ວຈັ່ງມາຕໍ່ອີກເດ້ພີ່ນ້ອງເອີຍ. ມັນຊິໃຊ້ເວລາແດ່ຈັກໜ້ອຍ ຫຼັງຈາກນັ້ນກໍຈັ່ງຍິງຍາວເລີຍເນາະພີ່ນ້ອງເນາະ. ໂອ້ ເອົາ ຖືວ່າເປັນອີກມື້ໜຶ່ງ ມື້ນີ້ກໍພີ່ນ້ອງເນາະ ຫຼາຍຜູ້ຫຼາຍຄົນ ຫຼືວ່າທາງໝູ່ຊຽງເນາະ ທາງຜູ້ໃຫຍ່ FC ນຳກັນ ປ້າລຸງທີ່ລຸ້ນຊົມ ລໍເບິ່ງເຮືອນຂອງທາງແມ່ນ້ອງເອິງເນາະ. ໂດຍ. ໂອ້ຍ ພີ່ນ້ອງເນາະ ຟ້າຝົນເປັນໃຈ ເລີ່ມແລ້ວບັດນີ້ພີ່ນ້ອງເນາະ. ໂດຍ. ໄປເນາະ ດຽວເບິ່ງນຳກັນ ແລ້ວກໍອະທິບາຍນຳກັນຫັ້ນແຫຼະພີ່ນ້ອງເອີຍ. ເອົາ ອັນນີ້ກໍຈະ ອັນນີ້ເລີ່ມແມ່ນ້ອງເອິງເດີ. ໂດຍ. ຕັ້ງເຮືອນຢູ່ຝັ່ງນີ້ເດີ. ໂດຍ. ເພາະວ່າທາງເຂົ້າມັນຢູ່ພີ້ ມັນໃກ້ກວ່າເນາະ. ໂດຍ ໂດຍ. ຍ່າງມາແຕ່ທາງຢາງ ແລ້ວຍ່າງໂຄ້ງຂຶ້ນມາເຮືອນແມ່ຕູ້ນີ້ເລີຍ. ໂດຍ. ນັ້ນແຫຼະພີ່ນ້ອງ ຕັ້ງເຮືອນຢູ່ຝັ່ງນີ້ ຝັ່ງນັ້ນໃຫ້ມັນເຫຼືອເທົ່າໃດກະໃຫ້ມັນໂລ່ງໄປເລີຍເນາະ. ໂດຍ. ກໍວ່າຄືອະນາຄົດ ຄັນວ່າມີງົບກະຫ້ອງນ້ຳ ຫ້ອງຄົວ ໂດຍ ຫຼືວ່າຫ້ອງນ້ຳມັນຢູ່ໃນໂຕເລີຍເນາະ. ໂດຍ. ແຕ່ວ່າຫ້ອງຄົວກໍພໍໄດ້ຢູ່ພີ່ນ້ອງ ຂ້າງໆໄປຫັ້ນແຫຼະ. ໂດຍ. ຫັ້ນແຫຼະ ກໍຊິປະມານນີ້ພີ່ນ້ອງ ຕັ້ງຢູ່ໂຊນນີ້ ນີ້ ອັນນີ້ຫຼັກແລ່ນແລ້ວນີ້ ຫຼັກດິນ ແຕ່ນັ້ນເຫຼືອ. ໂດຍ. ກໍຊິເຫຼືອປະມານນີ້ເນາະ. ໂດຍ. ແລະຫຼັກນີ້ແຫຼະພີ່ນ້ອງ ຈະເປັນເສົາເດືອນນີ້ແຫຼະ ເພາະວ່າທີ່ດິນນີ້ມັນກຳກັບເນາະ ທີ່ດິນ 9 ຄູນ 9 ຄືຮູ້ນຳກັນຫັ້ນແຫຼະພີ່ນ້ອງ. ພໍດີພໍງາມແຫຼະ ສ່ຳນີ້ກະເນາະ. ຕັດພຸ້ນລະ ໄປເບິ່ງທຳເພິ່ນພຸ້ນ. ອັນນີ້ກໍຊິເປັນອີກມຸມໜຶ່ງພີ່ນ້ອງ ແລ່ນຢູ່ນີ້. ອັນນີ້ ແລ້ວກະອັນນີ້ກໍເປັນຫຼັກເພື່ອຫຼັງຄົງຫຼັງຄາລົງມານີ້ກໍບິດພໍດີ. ໂດຍ. ເນາະ ເອົາ ສະບາຍດີກ່ອນເດີພໍ່ເດີ. ເອົາ ຖືວ່າເຄິ່ງໄວ້ກ່ອນກໍໄດ້ມື້ນີ້ເນາະ. ປູນເຮົາເດ້ຢູ່ໃສນະ? ມີແຕ່ອັນນັ້ນລະ ໄປຕຽມນ້ຳຕຽມຫຍັງໄວ້ເນາະ. ໂດຍ. ແລ້ວບອກລາວເດີພໍ່ເດີ. ຕຽມນ້ຳຄຸຖັງກະລະມັງຫັ້ນແຫຼະ. ເພາະວ່າເຮົາປະສົມແລ້ວເຮົາຊິເທໄວ້ກ່ອນນະ. ໂດຍ. ຄວາມສູງຄວາມຍາວນີ້ເອົາຈັກ 2 ແມັດກໍພໍແລ້ວພໍ່ເດີ. ເຕັມສອງເນາະ. ຖານລ່າງນະ ເພາະວ່າເສົານັ້ນ 2 ແມັດ 50. ເອົາຂ້າງນັ້ນແຫຼະເຕັມມັນໄດ້ ແມ່ນບໍ່? ເອົາຂ້າງລຸ່ມແຫຼະໃຫ້ໄດ້ 2 ແມັດ. ແຕ່ກໍບໍ່ໄດ້ພັງຊ້ຳທັງ ແມ່ນໆ ເອົາຂ້າງລຸ່ມ ເພາະວ່າເຮົາ ເວລານັ້ນກໍຂຸດເອົາ ແລ້ວເຮົາຈັ່ງຄ່ອຍເຊາະລົງໄປກໍໄດ້. ເອົາຂ້າງນັ້ນແຫຼະ ເອົາ 2 ແມັດ ທີ່ເຮົາຂຸດມາ. ຫຼືວ່າຄັນວ່າເອົາທາງເທິງ 2 ແມັດເດ້ ເອົາ ເທິງ 2 ແມັດ ທາງນັ້ນຕ້ອງໄດ້ ປະມານ 2 ແມັດ 5 ເນາະ. ບໍ່ຢ້ານກວ່າ 50 ໄດ້ບໍ່? ຢ້ານ ຄວາມເລິກ ເພາະວ່າຢູ່ພີ້ມັນຫ່າງກັນຫຼາຍເນາະ. ຕັ້ງເອົາຊື່ໆ ຕົວນັ້ນມັນບໍ່ຊິບໍ່ແໜ້ນ. ອໍ ຊັ້ນກະເອົາຕົວລຸ່ມເປັນແບບເນາະ ວ່າ 2 ແມັດນີ້ກໍສູງແລ້ວເຮືອນເນາະ. ສູງແລ້ວ 2 ແມັດ ກໍຊ່ຳກັບເຮືອນ ເຮືອນອາເຈືອງຫັ້ນແຫຼະເນາະ. ເພາະວ່າຖານດິນເຮືອນນີ້ແຫຼະພີ່ນ້ອງ ມັນຄ້ອຍ ມັນຄ້ອຍແຫຼະ ເສົາມັນກະຊິ 2 ແມັດເນາະ. ຄັນວ່າຊິເອົາທາງນີ້ 2 ແມັດ ທາງເທິງກະຂຸດລົງ ດິນນີ້ຕ້ອງໄຖລົງຈັກໜ່ອຍຢູ່ແລ້ວພີ່ນ້ອງເອີຍເນາະ. ຄັນຊິວ່າກໍຕ້ອງປັບລົງ ປັບລົງ ເອົາແມ່ນແລ້ວ ເອົາຕາມນັ້ນແຫຼະເນາະ. ເອົາຢູ່ລຸ່ມພີ້ເປັນແບບກໍໄດ້ ເພາະວ່າຖ້າຊິເອົາຢູ່ເທິງພີ້ 2 ແມັດ ບັດຢູ່ລຸ່ມພຸ້ນບັດ ມັນກໍຊິຢ້ານໄດ້ຕັ້ງແຕ່ຕີນມັນຊື່ໆ ຄືເຈົ້າເວົ້າຫັ້ນເນາະ ມັນຊິບໍ່ຢູ່ເດ້ເນາະ. ດຽວຄ່ອຍຜັງລົງໄປແລ້ວຈັ່ງເຊາະເອົາກໍໄດ້ທາງເທິງພີ້ນະ. ໂດຍ ແລ້ວຄ່ອຍແຕ່ງເອົາ. ໃຫ້ຊາຍເຮົາຢູ່ພຸ້ນບໍ່? ໂດຍ. ໝາກຈົກໝາກຫຍັງມີຄົບເບິດແລ້ວບໍ່ພໍ່? ເອົາມາຢູ່ບໍ່? ມີຢູ່ເນາະ ຕຽມຂຸດ. ຈະຈັບຖ່າຍດຽວ. ຕັ້ງເຮືອນຢູ່ມຸມນີ້ພີ່ນ້ອງ ນີ້ແຫຼະ. ຂ້າງນັ້ນກໍຊິເຫຼືອຢູ່ປະມານ ໄດ້ບໍ່ ອັນ 2-3 ແມັດເນາະ ຈາກໄປຫຼັກແດນ. ເອົາ ເຫຼືອຢູ່ດອກພີ່ນ້ອງເອີຍ ພໍກະເທີບໄປໜ້ອຍໜຶ່ງ. ຕັ້ງເຮືອນຢູ່ມຸມນີ້ ເພາະວ່າຂຶ້ນມາແລ້ວໃຫ້ເອົາເປັນທາງນັ້ນຊະ. ໂດຍ. ເນາະ ໄປລະພີ່ນ້ອງ. ຕ່ອຍມື ມັນໜ້າກະດຶງ. ເສົາກໍໃຫຍ່ຄັບ. ເດ້ບາດນີ້. ໂອ້ຍ ກວ່າອີປຸງ ແກໄອ້ປຸງ ແກໄອ້ໂຕ ທີ່ເກີດໃນກໍ ບໍ່ ເຮືອນນີ້ເຕັມ 4 ແມັດບໍ່? 4 ຢູ່ໄດ໋ພໍ່. ໂດຍ ບັດນີ້ຕີນມັນຕ້ອງປຸກເຂົ້າໜ້ອຍໜຶ່ງ. ບໍ່ ຕີນມັນກໍຫຍິບອອກໜ້ອຍໜຶ່ງແລ້ວອະ ເພາະວ່າຕົວນອກມັນຕໍ່ອອກນອກເດ້. ຕໍ່ອອກນອກ ແມ່ນລະ. ຕົວນີ້ນີ້ ເສົານີ້ຕ້ອງເອົາເຂົ້າໜ້ອຍໜຶ່ງ. ບໍ່ ເອົາເຕັມ 4 ເລີຍໄດ໋. ເຕັມເລີຍບໍ່? ເຕັມ 4 ເລີຍ ບໍ່ແລ້ວອັນ ຕົວເທິງຫັ້ນກວ່າ ຕົວເທິງນັ້ນມັນກໍ ເພາະວ່າມັນຕ້ອງຫຍັບອອກໄປໜ້ອຍໜຶ່ງຢູ່ແລ້ວ ມັນວ່າທາງເທິງ. ເອົາໜ້າເຮືອນ 4 ເລີຍໂລດໄດ໋. 4 ແມັດ 30 ເສົານັ້ນ 4 ແມັດ 30. ຫັ້ນລະ ປະມານນັ້ນລະ. ຂອງແນວເສົາມັນຢູ່ນອກ. ເສົາໄມ້ຕໍ່ນະຢູ່ເນາະ. ໂດຍ. ກໍຊິປະມານ 4 ແມັດ 10 ນ້ອຍໆ ນີ້ແຫຼະ. 4 ແມັດ 30. 4 ແມັດ 30. ໂດຍ. ະມານນັ້ນແຫຼະ. ບໍ່ ຂ້ອຍຊິເອົານະ. ປະມານນີ້ແຫຼະເນາະ ເຄິ່ງໄວ້. ເຫຼືອຢູ່ປະມານ ຮອດໄດ້ບໍ່ ອັນ 3 ແມັດເນາະ. ດິນເຮົາ ເຫຼືອຈາກເຮືອນໃຫຍ່ປະມານ 2 ແມັດນີ້ແຫຼະເນາະ. 2 ແມັດປາຍ. 2 ແມັດບໍ່? 2 ແມັດ 5 2 ແມັດ 7. ເອີ ປະມານນີ້ເນາະ ພໍດີເຮັດທາງເຂົ້າເລີຍ. ຕະປູໄດ້. ຫຶ? ຕະປູ ຕະປູ ຕະປູຕອກອັນນີ້ບໍ່? ໂດຍ ຕະປູແປດ. ແມ່ນຸກເອີງ ມື້ນີ້ ໂດຍ ດ່ວນເຈົ້າ. ຊື້ 20 ດອກນັ້ນແຫຼະ. ມາ ດຽວຊື້ຕະປູກ່ອນພີ່ນ້ອງ. ດຽວໆ ແມ່ນຸກເອີງໄປຊື້ຕະປູກ່ອນ. ຈະເອົາຕະປູແປດເດີ ຕະປູແປດໂລໜຶ່ງ ໃນເຮືອນພໍ່ວັດ ໃນເຮືອນພໍ່ວານນີ້ເດີ. ໄປ ເອົາຕະປູແປດໂລໜຶ່ງ ມາຕອກນີ້ແຫຼະພີ່ນ້ອງ. ດິນມັນບໍ່ພຽງເລີຍ ເຮົາເອົາຕະລຸ່ມທີ່ເປັນແບບກ່ອນເນາະ ເທິງພຸ້ນລະພີ່ນ້ອງ. ເອົາແລ້ວບໍ່ນະ? 2 ແມັດ ສູງ 2 ແມັດ ເທິງພຸ້ນລະຈັ່ງເອົານີ້ລົງມາ ໄປປັບເອົາ. ຕົວນັ້ນ ຕົວໃດພຸ້ນ ຄືກັນ ໄປ ໄປພຸ້ນ ໄປພຸ້ນ. ເອົາ ຂ້າງໜ້າເຫຼືອໜ້ອຍດຽວພີ່ນ້ອງເອີຍ ນີ້ແຫຼະ ດັກນີ້. ເອົາ ເອົາບໍ່? ວັດນ້ຳເນາະ. ບໍ່ ຮະ ເກີນໄວ້ດອກ 2 ແມັດ ລຸຍໄປ 60 70. ລຸຍໄປ 70 ປະມານ 80 80 ອີ່ຫຼີແຫຼະ ແຖວນີ້ກະຢ່າມັນແຫຼະ. ຢູ່ເທິງພີ້ແຫຼະຊິໜັກແດ່ເນາະ ເພາະວ່າມັນ ບໍ່ໜັກ ດຽວ ເອົາ ຕັ້ງ ເບິ່ງ ມີທີ່ທໍ່ນະ ມັນຫຼົ່ນ ຫຼົ່ນບໍ່? ຮະ? ລົງທໍ່ນະ ເອີ ລົງຫຼາຍ ໆ ລົງມັນເບິດ. ຢຸດ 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 ເອົາລົງອີກ ລົງອີກ ທໍ່ນະ ລົງອີກ ໄຫຼໆ ລົງ ຕ້ອງໄດ້ຂຸດລົງນີ້ແຫຼະພີ່ນ້ອງ ຂຸດລົງໜ້ອຍໜຶ່ງ ແລ້ວກໍຈັ່ງອັນນີ້ເອົາ. ມັນຍັງຫຼຸດຢູ່ຂ້າງຂ້ອຍ. ຖ້າຊິເອົາ ບໍ່ໄດ້ລະ ເອົາແບບວ່ານີ້ຫຼາຍກະນີ້ລຸ່ມພີ້ບັດ ເອົາແທກ ແທກ ສູງແລ້ວບັດ ໂຕນີ້ບັດ ເອົາຈັບ ຈັບໄປສອງໂຕ ຕີນບັດບໍ່ໄດ້ຖົມບັດນີ້ພີ່ນ້ອງເອີຍເນາະ. ມີແຕ່ວ່າເຮົາເອົາແບບ ເໝືອນຈັ່ງເຮົາ ເອົາສອງຂ້າງ ອະນາຄົດບໍ່ແລ້ວຈັ່ງຄ່ອຍເຊາະເອົາກໍໄດ້ ຄ່ອຍແປງເອົາ. ເອົາຄືປະມານ 10 ເອົາ ໂອ້ ຢູ່ວີ ຢູ່ນັ້ນນີ້ເນາະ ເທິງ. ເອົາ ໄດ້ເບິ່ງ ໄດ້ເບິ່ງ ວ່າແຕ່ຍັງແມັດຈ້ະ. ເອົາໄປເລີຍ 11 ເຊັນ ແປດຈຸດນີ້. ບໍ່ຂຸດເອົາ ຂຸດເອົາໄປ ນັ້ນແຫຼະພີ່ນ້ອງ ຂຸດແລ້ວກະມີແຕ່ວ່າ ກໍປູນເນາະ ເທວັດໄວ້ໃຫ້ມັນແຂງໂຕ. ມັນຍັງສູງເທົ່າໃດຕົວນີ້? ຍັງສູງເທົ່າໃດຕົວນີ້? ບໍ່ໄດ້ ເວລາເຮົາຕ້ອງຖອກເອົາຕົວນັ້ນ ສ່ຳນັ້ນແຫຼະ ຖອກວັດກະເອົາກໍໄດ້. ໂອ້ຍເນາະ ມີແຕ່ອັນນີ້ບໍ່? ມີແຕ່ສ່ວນນີ້ບໍ່? ໝາກຈົກບໍ່ໄດ້ມີບໍ່? ບໍ່ໄດ້ຖື ເຮືອນໃຜເດ້ສາມີເນາະ ໄປຢືມເບິ່ງເນາະ. ໂອ້ໂທ້ ອ່ະ ຂຸດ ໂອ້ ໃຄຢູ່ດິນອ່ອນເນາະ ດິນອ່ອນດີຢູ່ ດິນນິ້ມຢູ່ ຢູ່ ແລ້ວທີ່ຊິປະກັນ ດິນໝິ່ນແທ້ ດິນເນົ່າເດ້ແຖວນີ້ນະ. ເຮືອນເກົ່າຕິ ດິນເຂົາເຈົ້າຂຸດຖົມນັ້ນ ໂອ້ຍ ຕອນມາບຸກເບີກໃໝ່ນີ້ຍັງ ໂອ້ຍ ຮາກແຕກຮາກແຕນ ແບບ ປູ້ ດິນເນົ່າ ແບບວ່າມັນ ຄັນຊິເວົ້າກໍເປັນດິນເສດ ມີແຕ່ຄົນມາຖິ້ມຂະຫຍະໃສ່ແຖວນີ້ໄດ໋ ເຕັມໝົດເລີຍແຖວນີ້ນະ ຂະຫຍະນີ້ ມີແຕ່ ເຂົາບອກວ່າເອົາອີຫວັງ ເອົາເລາະໄປເດີນກຽດ ລາວເວົ້າວ່າມື້ເຊົ້ານີ້ເກັບອອກຂີ້ຢູ່ນີ້ ມັນກໍໃສ່ຖົງ ມີເບິດສຳມະປິ ເວົ້າ ລາວວ່າ ລາວນັ່ງທີ່ນີ້ກໍເອື້ອ ລາວວ່າ ບໍ່ແມ່ນຫຍັງນະ ໂອ້ ລາວວ່າເຮົາເກັບອອກຖົງໜຶ່ງ ສົກກະປົກແຮງໂລດໄດ໋ ແມ່ນເຮົາຕ້ອງເວົ້າໄດ໋ ເຮົາມາຕອນຊື້ດິນໃຫ້ລາວ ລາວກໍພາກັນເບິ່ງນັ້ນ ໂອ້ຍ ໜັກໜາສາຫັດແຮງ ສຸດຍອດເລີຍ ມັນເປື້ອນແຮງເນາະ. ເອົາແຫຼະເນາະ ກະຊິໄດ້ຂຸດແລ້ວພີ່ນ້ອງເອີຍ ຂຸດແບບເຄິ່ງໄວ້ ແລ້ວກໍຊິແນະນຳທາງແມ່ນ້ອງເອິງນີ້ແຫຼະ ຫານ້ຳຫາໃນຕຽມໄວ້ ແລ້ວກໍຈັ່ງອັນນີ້ ເອົາ ມາແລ້ວ ເອົາໄປສ້າງໆພຸ້ນລະ ໂອເຄ ເອົາ ເອົາມາພີ້ກ່ອນກໍໄດ້ເຈົ້າ ເອົາ ອັນນີ້ໄມ້ກ່ອນ ອັນແລ້ວບາດນີ້ເບິ່ງນຳພໍ່ຊ່າງເດີ ໂດຍ ເລື່ອງນ້ຳເລື່ອງໃນຫັ້ນແຫຼະເນາະ ໂດຍ ເລື່ອງນ້ຳເລື່ອງໃນ ເລື່ອງອັນນີ້ແຫຼະ ເພາະວ່າຕ້ອງໃຊ້ນ້ຳ ໂດຍ ນີ້ແຫຼະ ເບິ່ງນຳກັນນີ້ແຫຼະ ມັນບອກໃຫ້ເດັກນ້ອຍນະອອກໄປແດ່ ພາກັນເມືອບ້ານພຸ້ນ ມັນຊິ ປ້າ ດຽວມັນຊິ ລູກ ເພິ່ນຊິເຮັດວຽກມັນຈັ່ງຊິຍາກ ໂດຍ ຫຼັງເລີ່ມພີ່ນ້ອງເອີຍ ຊິປະມານ 2 ເຖິງ 3 ຊົ່ວໂມງພຸ້ນແຫຼະເນາະ ໂດຍ ຂຸດ ດຽວອັນນັ້ນກະເບິ່ງກ່ອນ ເຈົ້າໄປເອົາອັນນັ້ນເດີ ໄປເອົາສ່ວນຢູ່ເຮືອນສ່ຽວເຈົ້າເດີ ໂດຍ ຢູ່ເຮືອນສ່ຽວເຈົ້ານີ້ ສ່ວນບໍ່ຊຽງຊື້ ໂດຍ ນ້ອງອອນລາວຮູ້ຢູ່ດອກ ໂດຍ ໄປເອົາມາໃຫ້ທາງພໍ່ຊ່າງເພິ່ນຂຸດ ແລ້ວໃຫ້ເພິ່ນແປງລ່າມ ໂດຍ ແລ້ວກໍແລ້ວ ບັດແລ້ວ ແລ້ວວຽກແລ້ວເຈົ້າຈຶ່ງເກັບໄວ້ເດີ ໂດຍ ເອົາໄວ້ໃຊ້ຢູ່ນີ້ແຫຼະ ໂດຍ ເພາະວ່າສ່ວນນັ້ນຫາກະຊື້ຫຍັງດີໆ ເຮົາຊື້ມາໃຫ້ ມາໃຊ້ວຽກຫັ້ນແຫຼະ ໂດຍ ຢູ່ເຮືອນສ່ຽວເຈົ້າຫັ້ນແຫຼະ ໂດຍ ເອົາ ມີແຕ່ວ່າຫັ້ນແຫຼະພີ່ນ້ອງ ກຳລັງເລີ່ມເນາະ ເຮົາຊິເຂົ້າມາເບິ່ງນຳກັນຈົນແລ້ວພຸ້ນແຫຼະ ມື້ນີ້ກະອັນນ່າ ດຽວແນະນຳທາງແມ່ນ້ອງເອິງກະ ໂດຍ ຫຼັກໆເລີຍກະມີແຕ່ເລື່ອງນ້ຳເລື່ອງໃນຫັ້ນແຫຼະເນາະ ໂດຍ ນ້ຳໃນນະ ຫາບນ້ຳຫາບຫຍັງມາໃຫ້ທາງຊ່າງເພິ່ນ ເພິ່ນປະສົມຢູ່ນີ້ເດີ ໂດຍ ເອົາ ຕາມນັ້ນເລີຍສານ້ອງເດີ ໂດຍ ໂອເຄ ເອົາເນາະ ໄປເອົາສ່ວນກ່ອນເດີ ໂດຍ. ໂດຍ ສະບາຍດີ. ໂດຍ ໄປເນາະ ດຽວບໍ່ຊຽງຊິເບິ່ງຢູ່ນີ້ກ່ອນຈັກໜ້ອຍ. ໄປເອົາສ່ວນມາໃຫ້ເພິ່ນກໍໄດ້ ມັນຈະໄດ້ຂຸດຊ່ອຍກັນເດີ ເພາະວ່າສ່ວນມັນຢາກວິກແດ່. ຄັນວ່າສ່ຽວເຈົ້າບໍ່ຢູ່ ເຈົ້າຫາເບິ່ງໂລດ ແຖວໝ່ອງຫ້ອງນ້ຳຫ້ອງໃນແຫຼະ ອັນສ່ວນສີສົ້ມນະ ມາເລີຍໂລດ. ຂຸດຊ່ອຍກັນ. ນີ້ຮູ້ສຶກວ່າສ່ວນມັນກໍຄືວ່າສີວິກໆແດ່ຈັກໜ້ອຍຫັ້ນນະ. ຊິໃຊ້ງານໜັກເຕີບແລ້ວເບິ່ງເນາະ. ດີແລ້ວ. ເປື້ອນແຮງແຖວນີ້ນີ້ ຕອນທີ່ຊື້ດິນໃຫ້ລາວນີ້ ປ້າ ເທົ່າໃດ ຈັກຂະຫຍະ ຈັກແມ່ນຫຍັງແມ່ນຢາ ເທົ່າໃດ 14 ລ້ານ 14 15 ລ້ານ ຄັນຊິລວມກັບຄ່າທຳນຽມກໍຊິ 15 ລ້ານປາຍ. ມັນຫົກຢູ່ດອກເດ້ ຂີ້ເຫຍື້ອນີ້ ເຂົາເຈົ້າແກ່ໃສ່ລົດໄຖ ບັດນີ້ມັນຮອດບໍ່ຈັກ 10 ຄັນລົດ ຢູ່ນີ້ ຫົກຢູ່ດອກເດ້. ມັນແບບວ່າ ແຕ່ກີ້ນະລາວປຸກເຮືອນຢູ່ນີ້ ເຈົ້າຂອງທີ່ດິນນະ ບັດນີ້ລາວໄປປຸກເຮືອນຢູ່ພຸ້ນແຫຼະ ບັດນີ້ແຖວບໍລິເວນໃກ້ນີ້ ມັນເປັນທີ່ແບບບໍ່ມີຄົນຢູ່ນະ ເຂົາເຈົ້າເອົາຂະຫຍະນີ້ມາໂຍນໃສ່ແຖວນີ້ ເອົາມາຖິ້ມໃສ່ນີ້ ມາຖິ້ມໃສ່ນີ້ ຈັກແມ່ນຫຍັງມາຢາແຫຼະ ຮາກແຕກຮາກແຕນແຫຼະ. ໄດ້ສຽງແລ້ວເດີ ເຕັມສຽງ. ເອົາໄມ້ກໍໄດ້. ຂຸດແມ່ນ ຫັນໜ້າລົງໄປພຸ້ນ. ນີ້ໆ ຂຸດຢູ່ນີ້ ເອົາມາຕໍ່ ຝັງເສົາຝັງຫຍັງຂຶ້ນແລ້ວ ຈັ່ງຊິເອົາຫຼັກຫົວນີ້ພີ່ນ້ອງ ຊ່າງເພິ່ນຝັງຢູ່ນີ້. ອັນນີ້ມັນຈັ່ງບໍ່ເກະກະ ໃຫ້ເພິ່ນເຮັດວຽກຕໍ່ເຮືອນໃຫຍ່ກ່ອນ. ເຮົາເກັບໄວ້ເຄິ່ງໜຶ່ງແລ້ວບໍ່? ເກັບຖົງອື່ນໄວ້ແດ່. ລືມຊື້ນ້ຳມາແລ້ວ. ເອົ້າ ດຽວເຂົ້າມາລອບໜ້າກ່ອນ. ດຽວຊື້ນ້ຳໃນມາໃຫ້ທາງພໍ່ຊ່າງກ່ອນ. ເພິ່ນມາເຊົ້າພີ່ນ້ອງ 7 ໂມງບໍ່ ຊຸມເຈົ້າມາ? ແຕ່ 6 ໂມງປາຍ ແຕ່ 6 ໂມງປາຍພຸ້ນເນາະ. 6 ໂມງປາຍເຮົາຍັງນອນຢູ່ ຍັງນອນຝັນຢູ່. 7 ໂມງ 7 ໂມງເຄິ່ງ ເຫັນພໍ່ຊ່າງໂທມາໂດນ ເຮີ້ ວ່າມາແລ້ວເບິ່ງນີ້ວ່າ ນ້ຳຮອດບໍ່ໄດ້ອາບ ຊ່ວຍໜ້າຢຽບມາເລີຍ. ເອົາ ຫັ້ນລະພີ່ນ້ອງເນາະ ກຳລັງເລີ່ມ ແລ້ວພຸ້ນລະ ມາອີກລອບໜ້າກໍໜ້າຈະເຫັນຄວາມຄືບໜ້ານຳກັນເນາະ ສຳລັບທາງຖານບ້ານຂອງທາງແມ່ນ້ອງເອິງເນາະ ພີ່ນ້ອງເນາະ. ນີ້ລະກຳລັງເລີ່ມ ກຳລັງຂຸດຢູ່ເນາະ. ດຽວໃຫ້ທາງພໍ່ຊ່າງເພິ່ນນຳພາກັນດຳເນີນການເດີບັດນີ້ພີ່ນ້ອງເນາະ. ແບບໂຄງຮ່າງເຮົາກໍພູດຄຸຍນຳກັນແລ້ວພີ່ນ້ອງເຫັນແລ້ວເນາະ. ດຽວຈັ່ງມາຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ບໍ່ຊຽງກໍຊິຍິງໄປພຸ້ນກ່ອນບັດນີ້ພີ່ນ້ອງເອີຍ ທາງເຂດທາງນ້ອງປັອບເນາະພີ່ນ້ອງເນາະ. ວ່ານັ້ນກໍນັດຊ່າງຄືກັນມື້ນີ້ກະ ແລ້ວກໍທາງພະລັກນ້ອຍນຳແດ່ເນາະພີ່ນ້ອງເນາະ. ເອົາ ລ່ຳລາກ່ອນເດີພີ່ນ້ອງເດີເນາະ ນຳກັນເບິດສູ່ຜູ້ສູ່ຄົນເນາະ. ສະບາຍດີ ສະບາຍດີເນາະ ດຽວຈັ່ງມາຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ບາຍບາຍພີ່ນ້ອງເອີຍ.